ຂຶ້ນມາປາກເຊມາວຽກໜ້ອຍໜຶ່ງເນາະ ກະເລີຍໄດ້ມີເວລາມາທ່ຽວບ້ານພູຄູນ ຫຼັກ 4 ເມືອງປາກເຊ ແຂວງຈຳປາສັກເນາະ. ກະຖືວ່າໄດ້ ແລ້ວກະມາທ່ຽວມາຊົມ ແລ້ວກະບ້ານພີ່ບ້ານນ້ອງເຮົານີ້ເນາະ ທາງແຂວງອັດຕະປືເຮົາ ກະຖືວ່າຈະພາພີ່ນ້ອງເຂົ້າໄປເບິ່ງໄປຊົມທິວທັດບັນຍາກາດພາຍໃນເຮືອນເນາະ. ໂອ້ ເຮັດຈົບງາມວ່າຊັ້ນເດນະ. ບ້ານພູຄູນ ຫຼັກ 4 ເມືອງປາກເຊ ນີ້ເນາະ. ອັນນີ້ຈະບ່ອນເຮັດລານຈອດລົດ ແລ້ວກະມີສະ ນີ້ ໜອງປາວ່າຊັ້ນຊະເນາະ ໜອງລ້ຽງປາ ຄັນວ່າສັບບ້ານໆເຮົາ ອ່າງລ້ຽງປາ ຕົວຢ່າງນີ້ຕັດເອົາ ແຕ່ວ່າມັນມືດ ມັນມືດໃຫ້ວືດວາວເມື່ອກີ້ນີ້ ນີ້ເຮົາໄປເນັກອັນເລີຍ ນີ້ ໜອງປາເພິ່ນງາມຫຼາຍ ໜອງປາເພິ່ນລ້ຽງປາ. ມາກັບສ່ຽວເນາະ ມາກັບສ່ຽວໂຊກໄຊວ່າຊັ້ນເດເນາະ ຢ້ຽມຢາມພີ່ນ້ອງທາງເມືອງປາກເຊ ແຂວງຈຳປາສັກ ທີ່ບ້ານພູຄູນ ຫຼັກ 4 ວ່າຊັ້ນເນາະ. ກະມາທ່ຽວຊົມ ແລ້ວກະມາເບິ່ງເອົາໄອເດຍໃນການກະເສດແດ່ ຫຼືວ່າການຈັດສັນເນາະ ບ້ານເຮືອນຊານ. ໂອ້ ເພິ່ນໄດ້ຈັດເປັນທີ່ລະບຽບຮຽບຮ້ອຍດີເນາະ ຖືວ່າງາມຈົບເຈືອ ມີໝາກຜົນຜົນລະໄມ້ຫຼາຍ ພີ່ນ້ອງເອີຍ. ຊຸ່ມເຢັນດີ ບັນຍາກາດຊຸ່ມເຢັນດີ. ວັນນີ້ເພິ່ນກໍຈະເຮັດເປັນບ່ອນສະ ສາໄທກໍວ່າວ່າຍນ້ຳ ບ້ານເຮົາກໍວ່າອ່າງອາບນ້ຳ ຫຼິ້ນນ້ຳ ອ່າງຫຼິ້ນນ້ຳ ອ່າງອາບນ້ຳຫຼິ້ນນ້ຳນະ. ນີ້ ຜູ້ສາວເຖົ້ານີ້ ເນາະ ນີ້ເປັນ ໂອ້ຍ ງົດງາມຫຼາຍ ງົດງາມຫຼາຍ. ເອົາ ພາພີ່ພານ້ອງຍ່າງເຂົ້າໄປທີ່ໂຊນຫຼັງບ້ານອີກເນາະ. ນີ້ ເຮັດຈົບງາມ ຈົບງາມ. ໂຊນຫຼັງບ້ານກໍມີອ່າງ ເພິ່ນລ້ຽງປາ. ໂອ້ ຄັກໆໆ ນີ້ການກະເສດເພິ່ນບໍ່ທຳມະດາ ພີ່ນ້ອງເອີຍ. ຖືວ່າງົດງາມຫຼາຍ ງົດງາມຫຼາຍເນາະ ງົດງາມ ງົດງາມແທ້ເດ້ ທຳມະຊາດເພິ່ນ. ສະໄຕເຮືອນງາມແທ້ເດ້. ນີ້ເຂົາເຮັດບໍ່ລ້ຽງຫອຍ ລ້ຽງຫອຍເດ້. ນີ້ ຫອຍແຊບ ຫອຍແຊບ ພີ່ນ້ອງ. ຄັກແທ້ເດ້ແນວນີ້ເນາະ. ລ້ຽງຫອຍ ລ້ຽງໄກ່ ລ້ຽງປູ ລ້ຽງປາ ຄັກໆ. ເຮົາເຫັນທຳມະຊາດ ເຫັນແບບຊີ້ ເຮົາກໍມີ ກໍຄືຢູ່ກັບທຳມະຊາດ ຄືຄວາມສຸກເຮົາ ຄັກ ແບບວ່າຢູ່ເຮົານີ້ແນ່ ເຮົາໄປໃສ. ອັນນີ້ກໍບ່ອນເພິ່ນ ເຂົາລ້ຽງໄກ່ ລ້ຽງໄກ່ ລ້ຽງເປັດເນາະ. ໂອ້ ໂຊນການລ້ຽງເປັດລ້ຽງໄກ່. ອ້າວ ລາພີ່ລານ້ອງໄປກ່ອນເດີ. ຂໍຂອບໃຈທີ່ນ້ອງເຂົ້າເບິ່ງຮັບຊົມ.